ສະບາຍດີນ້ອງໆເນາະ. ກ່ອນອື່ນອາຈານຕ້ອງຂໍອະໄພເນາະ ທີ່ວ່າບໍ່ໄດ້ລົງຄລິບເປັນປະຈຳເນາະ, ກະເນື່ອງຈາກວ່າຄອມພິວເຕີຂອງອາຈານມີບັນຫາເນາະ, ກະເລີຍວ່າບໍ່ໄດ້ລົງຄລິບຕໍ່ເນື່ອງ. ໂອເຄ ແລ້ວມື້ນີ້ເຮົາຈະມາຮຽນຕໍ່ບົດທີ 2 ເນາະ, ກ່ຽວກັບປຶ້ມ HSK 1 ເນາະ, ບົດທີ 2 ເນາະ. ບົດທີ 2 ນີ້ ຫົວບົດຂອງມັນ ມັນຈະອ່ານວ່າ 谢谢你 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 ແປວ່າຂອບໃຈ ແປວ່າຂອບໃຈ. ແຕ່ກ່ອນທີ່ເຮົາຈະໄປຮຽນບົດສົນທະນາພວກນີ້ເນາະ, 老师ຈະພາພວກເຮົາໄປຮຽນກ່ຽວກັບສຽງພະຍັນຊະນະກ່ອນເນາະ. ໂອເຄ ສຽງພະຍັນຊະນະ ແລະກະສະຫຼະ. ໂອເຄ ເຮົາມາເບິ່ງນຳກັນ ເຮົາມາເບິ່ງນຳກັນ. 拼音 ຂໍ້ທີ 1 ນີ້ເນາະ, 汉语拼音的声母和韵母 汉语拼音的声母和韵母 ແປວ່າສຽງພະຍັນຊະນະ ແລະ ສະຫຼະຂອງພິນຢິນໃນພາສາຈີນ. ເຮົາມາເບິ່ງນຳກັນຢູ່ໃນນີ້. ໂຕນີ້ຈະເປັນສຽງພະຍັນຊະນະ ສຽງພະຍັນຊະນະ 声母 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 ຢູ່ໃນນີ້ມັນຈະມີເຈັດໂຕ. ເຮົາມາເບິ່ງນຳກັນ. ໂຕທີໜຶ່ງນີ້ອ່ານວ່າ จื จื ឈ ຊ ຊ ຊ ժ ժ 즈 즈 ց ց 스 스. ອັນນີ້ຈະເປັນສຽງພະຍັນຊະນະເນາະ, ເຊິ່ງສຽງພະຍັນຊະນະ ແລະ ສະຫຼະແມ່ນເຮົາຈະຮຽນຢູ່ໃນບົດທີ 1 ກັບບົດທີ 2 ເນາະ. ມັນຈະໝົດພຽງທີ່ເທົ່ານີ້ເດີ ສຽງພະຍັນຊະນະ ແລະກະສະຫຼະ. ໂອເຄ ຕໍ່ມາເຮົາມາເບິ່ງສຽງສະຫຼະ ສຽງສະຫຼະ 韻母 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 ໂຕພິນຢິນແມ່ນອ່ານແນວນີ້ເດີ. ໂຕນີ້ແມ່ນ ດຽວ 老师ຂຽນຊະນີ້ເນາະ 声母 ອັນນີ້ແມ່ນສຽງພະຍັນຊະນະ, 韻母ແມ່ນສຽງສະຫຼະເດີ. 韻母 韻母 ສຽງສະຫຼະ. ໂອເຄ ເຮົາມາເບິ່ງສຽງສະຫຼະນຳກັນ. ຢູ່ໃນນີ້ມັນຈະມີຫຼາຍໂຕເຕີບເນາະ. ໂອເຄ ໂຕທີໜຶ່ງນີ້ອ່ານວ່າ ໂອ ໂອ. ໂຕຕໍ່ມາ ຢູ ຢູ ອັນ ອັນ ຢຽນ ຢຽນ ວນ ວນ ຢວນ ຢວນ ເອິນ ເອິນ ອິນ ອິນ ອຸນ ອຸນ ຍຸນ ຍຸນ ອັງ ອັງ ຢຽງ ຢຽງ ວງ ວົງ ເອິງ ເອິງ ອິງ ອິງ ວົງ ວົງ ອົງ ອົງ ຍົງ ຍົງ. ໂອເຄ ອັນນີ້ແມ່ນສຽງສະຫຼະ ສຽງສະຫຼະເນາະ. ຫຼັງຈາກທີ່ເຮົາຮຽນສຽງສະຫຼະ ພະຍັນຊະນະສຳເລັດແລ້ວ ກັບສຽງວັນນະຍຸດແລ້ວ, ບາດນີ້ 老师ຈະພາພວກນ້ອງໄປຮຽນວິທີການເຕີມສຽງວັນນະຍຸດເນາະ. ໂອເຄ ເຮົາມາເບິ່ງນຳກັນ ວິທີການເຕີມສຽງວັນນະຍຸດຈະເຕີມແນວໃດເນາະ. ເຮົາເບິ່ງໃນຂໍ້ທີ 3 ນີ້ນະ, ຂໍ້ທີ 3 ນີ້ແມ່ນຈະບອກເຖິງວິທີການເຕີມສຽງວັນນະຍຸດເນາະ. ໂອເຄ ເຮົາມາເບິ່ງວ່າວິທີການເຕີມສຽງວັນນະຍຸດຈະເຕີມແບບໃດ. ເອົາ 好的 我们来看拼音规则 标调法和省写 标调法 ໂຕນີ້ຈະເປັນວິທີການເຕີມສຽງວັນນະຍຸດເນາະ. ແລ້ວກະ 省写 ໂຕນີ້ 省写 ໂຕນີ້ມັນຈະເປັນການ ຂັ້ນຕອນການຂຽນ ຂຽນແບບວ່າ ຂຽນພວກທີ່ວ່າເຂົາເຈົ້າລະເວັ້ນຂຶ້ນມາເນາະ ເຮົາຈະຂຽນແນວໃດ. ເຮົາເບິ່ງຂໍ້ທີໜຶ່ງ 标调法 ການເຕີມສຽງວັນນະຍຸກ ເຮົາຈະເຕີມໃສ່ຮູບແບບການເຕີມສຽງ ເຮົາຈະເຕີມໃສ່ໂຕໃດ ເຕີມໄວ້ຢູ່ບ່ອນໃດ. ໂອເຄ ເຮົາມາເບິ່ງນຳກັນ. ຢູ່ໃນນີ້ ພາສາຈີນເຂົາເຈົ້າອະທິບາຍວ່າ 汉语拼音的声母必须标注在元音字母上。当一个韵母含有两个或者两个以上元音字母时，调号标注在开口度较大的那个元音字母上。调号标注的主要元音顺序为 a、o、e、i、u、ü，但 u 是个例外。u 是 u、i、o、u、u 的省略形式，声调标注在 u 上。轻声音节不标声调。 ຢູ່ໃນນີ້ເຂົາເຈົ້າເວົ້າວ່າ ການເຕີມສຽງວັນນະຍຸກໃນພິນຍິນເນາະ ແມ່ນເຮົາຈະເຕີມໃສ່ເທິງສະຫຼະ ເຕີມໃສ່ເທິງສະຫຼະເດີ. ແລ້ວກໍເມື່ອມີສະຫຼະສອງຕົວ ຫຼືວ່າຫຼາຍກວ່າສອງຕົວ ເຮົາກໍຈະເຕີມໃສ່ໂຕທາງໜ້າ ຫຼັກໆນັ້ນ ເຕີມໃສ່ໂຕທາງໜ້າ ກໍຄືເຕີມໃສ່ເທິງໂຕທາງໜ້າ. ແລ້ວກະການເຕີມແມ່ນເຮົາຈະເຕີມໃສ່ຕາມຕຳແໜ່ງຂອງສະຫຼະພວກນີ້ a, o, e, i, u, ü ຕົວນີ້ ແມ່ນເຮົາຈະເຕີມຕາມຕຳແໜ່ງພວກນີ້. ແຕ່ວ່າ u ຕົວນີ້ມັນຈະເປັນການລະເວັ້ນ. ສະນັ້ນ ເວລາເຮົາເຕີມ ເພາະວ່າ u ຕົວນີ້ມັນຫຍໍ້ມາຈາກ i, o, u ຕົວນີ້ເປັນການລະເວັ້ນ. ສະນັ້ນ ເວລາເຮົາເຕີມສຽງວັນນະຍຸກ ແມ່ນເຮົາຈະເຕີມໃສ່ເທິງໂຕ u. ສ່ວນວ່າໂຕໃດທີ່ເປັນສຽງເບົາ ເຮົາຈະບໍ່ເຕີມສຽງວັນນະຍຸກໃສ່. ສະນັ້ນ ເຮົາມາເບິ່ງຢູ່ໃນຕາຕະລາງຢູ່ໃນນີ້ນະ ໃນບລັອກນີ້ເນາະ. ດຽວເຮົາຊິຈະເປີດໃຫ້ນ້ອງເບິ່ງຫາ ໃນບລັອກນີ້ມັນຈະບອກວ່າຈະເຕີມໃສ່ບ່ອນໃດ ເຮົາມາເບິ່ງນຳກັນ. ຢູ່ນີ້ເຂົາເຈົ້າເວົ້າວ່າ 朗读下列音节，注意声调标注的位置. ອັນນີ້ເຂົາວ່າໃຫ້ເຮົາອ່ານພະຍາງລຸ່ມນີ້ ແລ້ວກະເອົາໃຈໃສ່ການເຕີມສຽງວັນນະຍຸກໃສ່ແຕ່ລະຕຳແໜ່ງເນາະ. ເຮົາມາເບິ່ງນຳກັນ. ໂຕນີ້ ໂຕທີໜຶ່ງນີ້ອ່ານວ່າ 学校. 学校ນີ້ພວກນ້ອງຈະເຫັນວ່າ 学 学 ມັນຈະຂຽນໃນນີ້ວ່າ 学 西 เว 学. ແລ້ວເຮົາສັງເກດເປັນຫຍັງເຂົາເຈົ້າຈຶ່ງເຕີມໃສ່ເທິງໂຕ ເອີ ໂຕນີ້ ເພາະວ່າຕາມທີ່ເຮົາຮຽນຢູ່ເທິງ ໂຕເທິງນີ້ ເຂົາເຈົ້າວ່າຕ້ອງເຕີມຕາມຕຳແໜ່ງຂອງ a, o, e, i, u, ü. ເຮົາມາສັງເກດເບິ່ງ ເອີ ໂຕນີ້ ເອີ ໂຕນີ້ຕາມຕຳແໜ່ງແມ່ນ ເອີ ຈະຢູ່ຕໍ່ທາງໜ້າ ຢູ່ທາງໜ້າ ເອີ ອີ ແລ້ວຈຶ່ງໄປກັບ ອູ. ສະນັ້ນ ເວລາເຮົາເຕີມ ເຮົາຈຶ່ງເຕີມໃສ່ເທິງໂຕ ເອີ ໂຕນີ້ ຈຶ່ງເຕີມໃສ່ເທິງໂຕ ເອີ ໂຕນີ້. 学校 校 ກໍຄືກັນ 校 ໂຕນີ້ກໍຄືກັນ 校 校. ເວລາເຮົາເຕີມ ເຮົາກໍເບິ່ງ ອີ ອີ ແມ່ນຫຍັງ? ອີ ແມ່ນຢູ່ທາງຫຼັງຂອງ ເອີ ແລ້ວກໍຍັງຢູ່ທາງຫຼັງຂອງ ໂອ. ສະນັ້ນ ເວລາເຮົາເຕີມໃສ່ ເຮົາຕ້ອງເຕີມໃສ່ເທິງໂຕ ອາ ເທິງໂຕ ອາ 校 ເຮົາຈະເຕີມໃສ່ນີ້ 学校 ເຮົາຈະເຕີມໃສ່ນີ້ ເພາະວ່າ ອາ ຈະຢູ່ຂຶ້ນຕົ້ນຕຳແໜ່ງ ຂຶ້ນຕົ້ນກ່ອນໝູ່. ສະນັ້ນ ເວລາເຮົາເຕີມ ເຮົາກໍເຕີມຕາມນີ້ເນາະ. ໂອເຄ ວິທີການເຕີມກໍເຕີມງ່າຍໆແບບນີ້. ໂອເຄ ແລ້ວເຮົາມາອ່ານນຳກັນ 学校帮忙篮球女儿 游泳 手表 终于 公司 时间 身体 考试 国家 报纸 好吃 谢谢 客气。OK，好的，大家再跟老师读一遍。学校 帮忙 篮球 女儿 游泳 手表 终于 公司 时间 身体 考试 国家 报纸 好吃 谢谢 客气。 ໂອເຄ ອັນນີ້ແມ່ນວິທີການເຕີມສຽງວັນນະຍຸດໃສ່ເນາະ ເຮົາຈະເຕີມຕຳແໜ່ງໃດ ໃຫ້ພວກນ້ອງຈື່ a o e i u ü ພວກນີ້ ຕົວໃດຢູ່ທາງໜ້າ ຕຳແໜ່ງຂອງມັນ ເຮົາກໍເຕີມໃສ່ຕົວທາງໜ້າ. ເວລາທີ່ມີສະຫຼະປະສົມເຂົ້າກັນ ເຮົາຈະເບິ່ງຕາມຕຳແໜ່ງພວກນີ້ ເຕີມໃສ່. ໂອເຄ ອັນນີ້ແມ່ນການເຕີມສຽງວັນນະຍຸດໃສ່. ບາດນີ້ເຮົາເບິ່ງການລະເວັ້ນ 省写 ຕົວນີ້ ເຮົາເບິ່ງການລະເວັ້ນ ຂໍ້ທີ 2 ນີ້